ມາເດີ ມາເດີ ມາເກັບຜັກນຳກັນພີ່ນ້ອງເອີຍ. ສາວແຍງເປັນຄົນມັກກິນຜັກ ແລະ ມັກຢູ່ກັບທຳມະຊາດ. ມາເຈີມາເຫັນແບບນີ້ ໄດ້ເຫັນກັບຕາ ໄດ້ເດັດກັບມື ມັນຄັກແຮງພີ່ນ້ອງເອີຍ. ອັນນີ້ກໍຄືສວນ FC ສາວແຍງນັ້ນເອງເນາະ. FC ກໍຄືຜູ້ຕິດຕາມ ເພິ່ນເບິ່ງສາວແຍງຢູ່ໃນເຟສບຸກ ແລ້ວມີເທື່ອກໍເພິ່ນກໍແຊັດຫາ ໂທຫາວ່າ ໂອ້ ເບິ່ງຕິດຕາມເດີ ເຫັນເຈົ້າຂາຍນັ້ນຂາຍນີ້ ມັນນະຊີ້ແນ່ ເຮົາກໍຕິດຕໍ່ຫາກັນ. ສາວແຍງທຳອິດກໍຄິດວ່າ ໂອ້ ເພິ່ນມີບໍ່ ຫິມະບໍ່ ຈັ່ງນີ້ນະ. ສາວແຍງກໍເລີຍມາຈອບເບິ່ງເນາະ ແຕ່ຫາກບໍ່ແມ່ນ ມັນເປັນອັນແນວອື່ນ ຄ້າຍໆຄືກັນຊື່ໆນະນະ. ໂອ້ ດີໃຈແຮງ ສາວແຍງກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ ທີ່ວ່າສາວແຍງກໍແຊັດຖາມເພິ່ນວ່າ ໂອ້ ເຈົ້າມີຟາມສວນຜັກສວນນັ້ນສວນນີ້ ວ່າຂ້ອຍມາທ່ຽວຟາມເຈົ້າໄດ້ບໍ່? ສາວວ່າ ເຈົ້າຫວງບໍ່? ລາວ ບໍ່ ບໍ່ຫວງ ບໍ່ຫວງ ມາໂລດເດີ ວ່າຊັ້ນ. ສາວແຍງກໍລຸຍໂລດແຫຼະ ພາກັບລູກສາວມາກັນສອງຄົນ ລຸຍເຕັມທີ່ພີ່ນ້ອງເອີຍ ເບິ່ງນີ້. ດຽວນີ້ແທ້ຍັງບໍ່ທັນຮ້ອນຫຼາຍເທື່ອ ຍາມຮ້ອນມານີ້ ໂອ້ຍ. ພໍແລ້ວ ພໍແລ້ວ ບໍ່ເຊົາ ເຮົາກໍໄດ້ ມັນມັນມືເດ້ ບໍ່ຢາກເຊົາ. ຢູ່ບ້ານໃດນໍນາງນ້ອງ ຊື່ຈັ່ງໃດນໍນາງນ້ອງ ຫັ້ນແຫຼະ ມັນຈະ ອັນໝາກແຕງຫຼາຍບໍ່ມີເນາະ. ໂອ້ ບໍ່ຮອດຍາມ ບໍ່ຮອດຍາມເທື່ອ ເດືອນ 7 ເດືອນ 8. ໂອ້ ຊິໄດ້ມາເລື້ອຍໆ ມາຫຼາຍໆ ອັນຂອງກິນເຕັມລົດ. ຂອບໃຈ ຂອບໃຈ. ເບິ່ງແຕ່ຍອດຜັກພີ່ນ້ອງ ອວບອ້ວນ ອວບອວບຄັກແທ້. ເອົາໄປຊຸບຄັກໆ ເອົາໄປລວກຈ້ຳແຈ່ວແຊບໆເດີພີ່ນ້ອງ. ນີ້ ສາວແຍງກໍຊິກິນແທ້ກິນວ່າ ກິນຜັກຊຸມື້ແລ້ວ ວັນນີ້ເອົາໄປຫຼາຍຖົງເນາະພີ່ນ້ອງ ສອງຖົງເຍີໜຶ່ງວ່າຊັ້ນ. ເພິ່ນໃຈດີເອົາແທ້ເອົາວ່າ ເພິ່ນບໍ່ໄດ້ຫວງ ເພິ່ນວ່າເອົາເຕັມທີ່ໂລດເດີ ໄດ້ມາໄກພີ່ນ້ອງ. ອັນນີ້ກໍຄືໝາກແຕງນ້ອຍເດ້ ອັນນີ້ໝາກແຕງ ຄືໝາກແຕງຊ້າງ ໝາກແຕງໄຮ່ບໍ່ ອັນນີ້ນະ. ແຕ່ວ່າສາວແຍງກໍບໍ່ຄ່ອຍໄດ້ເກັບໝາກແຕງແບບນີ້ດອກ ມັນຈະເປັນເປິກບາງໆ ແລ້ວກໍຈະມີໃນຫຼາຍໆ ແຊບໆ. ສອງ ສອງ ກອບໆໜ້ອຍໜຶ່ງນັ້ນ ເພິ່ນກໍຈະພາເກັບແທ້ເກັບວ່າ ເພິ່ນບໍ່ຫວງ ເອົາໂລດ ເອົາໂລດ ເອົາຈົນລົ້ນຖົງຫັ້ນແຫຼະ. ຢາກເຊົາກໍເຊົາບໍ່ໄດ້ພີ່ນ້ອງ ມັນມື. ຄັນປ່ອຍໃຫ້ສາວແຍງຢູ່ແບບນີ້ ຢູ່ໝົດມື້ກໍໄດ້ພີ່ນ້ອງເອີຍ. ຢູ່ໝົດມື້ໄດ້ອີ່ຫຼີ ເປັນຄົນຢູ່ລາວບໍ່ເປັນນະ ຢາກເຮັດນັ້ນເຮັດນີ້ຕະຫຼອດ ສາວແຍງຫັ້ນນະ. ອັນແບບເຮືອນັ່ງນອນເບິ່ງນອກເບິ່ງໜັງລະໆ ພັດບໍ່ມັກບໍ່ຄັກ ນັ້ນໆ ມັນແບບບໍ່ສະບາຍໃຈ ແບບມັນບໍ່ມີແຮງນະພີ່ນ້ອງ. ຄັນເຮືອສາວແຍງໄດ້ມາແບບນີ້ນະ ມີແຮງ ມີແຮງ. ຄືວ່າຊິບໍ່ຮູ້ແບບ ຮູ້ເຈັບຮູ້ເປັນນີ້ແຫຼະ ອັນຄວາມເຈີມັກຫັ້ນນະ. ຄືມີພະລັງ ມີພາວເວີຂຶ້ນນະພີ່ນ້ອງ. ມັນຄ້າຍໆກັບວ່າມັນທຳມະຊາດມາບຳບັດຮ່າງກາຍເຮົາ ມັນເປັນແບບນີ້ນະພີ່ນ້ອງ. ເບິ່ງແມ່ ເພິ່ນກໍໃຈດີແຮງ ຈັ່ງເກັບຊ່ອຍສາວແຍງ ກໍເຮັດແທ້ເຮັດວ່າ ອະເລີ ເພິ່ນກໍເຮີ ບໍ່ຈັກໝາກນາວໝາກກ້ຽງ ບໍ່ຈັກໝາກແຕງ ບໍ່ຈັກຜັກ ອະເລີ ມີສວນສະຕໍເບີຣີແດ່ ແຕ່ຫາກຍັງບໍ່ໄດ້ໄປ ຄ່ຳສາກ່ອນບໍ່ໄດ້ໄປ ໂອກາດໜ້າກໍຊິມາອີກ. ຂອບອົກຂອບໃຈຫຼາຍໆເດີ ທີ່ຮັກແພງສາວແຍງ. ສາວແຍງກໍມີອັນ FC ຄົນມົ້ງຫຼາຍຄົນຢູ່ກໍ ຜູ້ໃດກໍແຊັດມາ ສາວແຍງກໍເລີຍຮູ້ຢູ່. ຂອບອົກຂອບໃຈຫຼາຍໆເດີ ມື້ໜ້າໂອກາດໜ້າຂໍມາຢ້ຽມອີກເດີ. ເພິ່ນກໍ ໂອ້ ຈັກແມ່ນໝັ່ນເອົາແທ້ເອົາວ່າ ຕົ້ນໄມ້ໃບຫຍ້າ ເລີສັດສາວາສິ່ງ ອ້ອມເຮືອນອ້ອມຊານເພິ່ນ ອັນເດີກໍມີໝົດພີ່ນ້ອງເອີຍ. ຄວາມວ່າເພິ່ນໝັ່ນນະ ສົມພໍເພິ່ນຫາງເພິ່ນມີ ເພິ່ນໝັ່ນແທ້ໝັ່ນວ່າ ເບິ່ງແມ່ ຈັກວ່າສວນ ຈັກວ່າເຮືອກ ອະເລີຂຽວອຸ້ມຊຸມ ອະເລີກໍມີຄົບໝົດ ເພິ່ນນະ ບໍ່ໄດ້ອຶດບໍ່ໄດ້ຢາກ ໝາກໄມ້ໝາກຕອກ ແນວຢູ່ແນວກິນ. ໂອ້ ມັກແຮງ ມື້ໜ້າກໍຊິໄດ້ມາແວະຢາມເພິ່ນອີກແລ້ວ. ຮອດຍາມໝາກແຕງຫຼາຍບໍ່ ຮອດຍາມໜໍ່ໄມ້ບໍ່ ເພິ່ນກໍມາອີກເດີວ່າຊັ້ນ. ຈັກໜ່ອຍຄລິບໜ້າ ສາວແຍງຈະພາໄປເລາະເບິ່ງເຮືອນເພິ່ນເດີ ເລາະເບິ່ງອ້ອມເຮືອນເພິ່ນ ເພິ່ນມີຫຍັງແດ່ຊີ້ເນາະ. ຄລິບມັນຊິຍາວໂພດ ສາວແຍງກໍເລີຍຕັດເປັນສອງຄລິບເດີພີ່ນ້ອງເດີ. ນີ້ ຂອບອົກຂອບໃຈຫຼາຍໆ ນີ້ກໍຄື FC ຊົນເຜົ່າມົ້ງນັ້ນເອງເນາະ. ນີ້ກໍ thank you ຂອບອົກຂອບໃຈຫຼາຍໆເດີ ທີ່ຮັກແພງ.